ມື້ນີ້ພໍດີມາພົບກັບເບຕ້າເນາະ. ໂອ້ ສະບາຍດີ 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 ສະບາຍດີ. ເຊິ່ງເປັນສາວນ້ອຍຄົນໜຶ່ງໄດ໋ທີ່ວ່າເທ່ຕຶງເນາະ. ເຫັນໂພສ ເຫັນເຮັດຄລິບສອນນີ້ກໍ ປາໂທ້ ເປັນຈັ່ງໃດການເທຣດຊ່ວງນີ້ ກຳໄລຢູ່ບໍ່? ຊ່ວງນີ້ໄດ້ກຳໄລຢູ່ ພໍດີວ່າມີເທັກນິກຕຶງ. ສ່ຳໃດ ໃຊ້ເທັກນິກຫຍັງໃນການເທຣດນີ້ ຕຶງໆ ບັດນີ້? ເທັກນິກເທຣດຊ່ວງນີ້ນີ້ແມ່ນໃຊ້ວິນລຽມເປີເຊັນອາ ໃຊ້ຄູ່ກັບການບໍລິຫານທຶນນີ້ໄດ້ດີສຸດ. ບໍລິຫານທຶນພ້ອມເນາະ. ແມ່ນ. ໂອ້ ແມ່ນ ກຳໄລແລ້ວກໍຖອນ. ກຳໄລແລ້ວກໍຖອນ ໄດ້ລົງທຶນຕໍ່. ຈຸດສຳຄັນຕົວນີ້ນະ ໂອ້ ກຳໄລແລ້ວຖອນ ເພາະວ່າເອົາໄປເຮັດຢ່າງອື່ນເນາະ ເອົາໄປລົງທຶນຕໍ່ ຄືລາວເວົ້ານະ. ສ່ວນຫຼາຍແມ່ນເອົາໄປລົງທຶນຕໍ່. ຊ່ວງນີ້ແມ່ນລົງທຶນອີ່ຫຍັງແດ່? ຊ່ວງນີ້ແມ່ນເກັບເງິນ ແລ້ວກະກຽມຈະຊື້ດິນ. ໂອ້ ຊື້ດິນຕອນທີສອງໄວ້. ມີເປົ້າໝາຍບໍ່ທຳມະດາເລີຍເນາະ ສາວນ້ອຍຄົນໜຶ່ງທີ່ວ່າມີເປົ້າໝາຍບໍ່ທຳມະດາເດ້ ລົງທຶນ ແລ້ວກໍເອົາໄປລົງທຶນອະສັງຫາລິມະຊັບພຸ້ນໄດ໋ເນາະ ຊື້ດິນຊື້ນີ້ ສ້າງເຮືອນຢູ່ນີ້. ນີ້ແຫຼະ ກໍຖືວ່າແນ່ນອນເຮົາມີກຳໄລ ຫຼືວ່າລົງທຶນແນວໃດຫາເງິນໄດ້ເນາະ ກໍເຮັດເປົ້າໝາຍຄວາມຝັນ ບໍ່ທຳມະດາ. ແມ່ນໆໆ. ມີເປົ້າໝາຍ ມີຄວາມຝັນເອົາໄວ້. ສຳລັບມີຄຳແນະນຳແນວໃດ ອັນຜູ້ທີ່ຈະເຂົ້າມາເທຣດນີ້ ຢາກໃຫ້ສຶກສາຫຍັງກ່ອນບໍ່? ຄັນວ່າຈະເຂົ້າມາເທຣດໃໝ່ນີ້ກະ ເຂົ້າມາທຳອິດນີ້ກະສຶກສາເລື່ອງການບໍລິຫານທຶນໄວ້ກ່ອນເລີຍ. ເອົາໃຫ້ເຂົ້າໃຈພື້ນຖານຊະເນາະ ເຂົ້າໃຈພື້ນຖານນີ້ ບໍ່ວ່າຈະເປັນພື້ນຖານເລື່ອງການເທຣດ ການບໍລິຫານທຶນ ແລ້ວກະການບໍລິຫານອາລົມນີ້ສຳຄັນ ສຳຄັນຫຼາຍ ແລ້ວກະຝຶກວິໄນຂອງຕົວເອງນີ້. ໂອ້ ອັນນີ້ພື້ນຖານຕົ້ນໆເລີຍ. ແມ່ນ ເປັນຂໍ້ມູນພື້ນຖານເລີຍເນາະ. ແມ່ນ ສຶກສາເທັກນິກ ສຶກສາການບໍລິຫານທຶນ ມີວິໄນ ຕັ້ງເປົ້າໝາຍ ແລະ ຢ່າລືມຕັ້ງຄວາມຝັນ ເປົ້າໝາຍອັນຍິ່ງໃຫຍ່. ແມ່ນ ຄັນວ່າເຮົາມີເປົ້າໝາຍນີ້ ເຮົາກໍຊິເຮັດໄດ້ດີ ແຕ່ຄັນວ່າເຮັດໄປແບບບໍ່ມີເປົ້າໝາຍນີ້ ກໍຄືຕົວຢ່າງການເທຣດນີ້ລະ ເທຣດແບບບໍ່ມີເປົ້າໝາຍນີ້ ເທຣດຈັ່ງໃດກໍມີແຕ່ລົບ ລົບຢ່າງດຽວບໍ່ໄດ້ເດ້ເນາະ. ແມ່ນໆ. ສ້າງເປົ້າໝາຍ ສະເພາະການເທຣດກໍຕັ້ງເປົ້າໝາຍ ເປົ້າໝາຍຊີວິດໃນການໃຊ້ຊີວິດກໍຕ້ອງຕັ້ງເປົ້າໝາຍພ້ອມເນາະ. ແມ່ນ ອັນນີ້ກໍກຳລັງວາງແຜນເລື່ອງການເທຣດຢູ່ນີ້. ເນາະ ໂອ້ ເທັກນິກການບໍລິຫານທຶນ ກຽມເອົາໄປແຊກັບໃຫ້ທີມງານ ຫຼືວ່າຜູ້ທີ່ສົນໃຈນີ້ ເບິ່ງເນາະ ສາມາດຕິດຕາມເອົາໄວ້ໄດ້ ດຽວລາວຈະໂພສລົງທາງສື່ອອນລາຍ ຫຍັງກໍສາມາດເຂົ້າສຶກສາຮຽນໄດ້ເນາະ. ແຕ່ຢ່າລືມການເທຣດ ການລົງທຶນແນວໃດກໍຕາມ ມັນມີຄວາມສ່ຽງເນາະ ຕ້ອງໄດ້ຮຽນຮູ້ສຶກສາໃຫ້ດີ. ແມ່ນ ຄືລາວເປັນຕົວຢ່າງນີ້ ການວາງແຜນແກ້ພອດຕິດລົບກໍມີໄດ໋ ແກ້ພອດຕິດລົບ ຫຼາຍຄົນຕິດລົບ ກໍຢ່າລືມມາສຶກສາກັນນະ ຕິດຕາມໄດ້ທຸກຊ່ອງທາງອອນລາຍນະ. ເອົາ ຂອບໃຈຫຼາຍ ຂອບໃຈ ຂອບໃຈ ຂອບໃຈນະ.